ມືດຕຶດຕື້ເລີຍພີ່ນ້ອງເອີຍ. ວຽກປະຈຳບອຍ ຫາກໍມາຮອດບ່ອນຄ່ຳຫວ່າງຄ່ຳນີ້ເນາະ. ປາດໂທ້ ບອຍເລັ່ງເຄືອໝູຟ້າວວ່າຊັ້ນ ຈັກອີ່ຫຍັງອີ່ຫຍາ ອາບນ້ຳບໍ່ໄດ້ອາບໃຫ້ມັນຫວ່າງທ່ຽງ ບໍ່ໄດ້ເກືອ ຝາກມັນທຳມາເກືອໃຫ້ແລ້ວ ຂີ້ເປັນປ້ານໆ ມັນຮ້ອນເນາະພີ່ນ້ອງ. ກອກນ້ຳກໍມາແຕກອີກບັດນີ້ ນ້ຳເບິດໃນອັນຖັງຫັ້ນນະ ໃນຖັງກິນນ້ຳນີ້ພີ່ນ້ອງ. ແລ້ວບັດນີ້ມັນງັດ ມັນງັດກັນກັບອັນນີ້ ມັນຄົບອັນນີ້ຫັກ ທໍ່ແຕກເລີຍ. ມັນຫິວນ້ຳແຮງ ສະລອຍສົງໄສເປັ່ງນ້ຳມື້ເຊົ້ານີ້ບໍ່ເຕັມເນາະ ມັນເລີຍຫິວນ້ຳ. ໄຄແຕ່ບໍ່ຕາຍພີ່ນ້ອງ. ໂອ້ຍ ອາກາດຮ້ອນເກືອບ 40 ອົງສາ. ໝູບໍ່ໄດ້ອາບນ້ຳ ມາກໍຟ້າວກວດຂີ້ອາບນ້ຳໃຫ້. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຊ່ວງຄ່ຳໆ ພີ່ນ້ອງ. ໄກ່ກໍເຂົ້າມາ ຫາກໍອາບນ້ຳໃຫ້ໝູແລ້ວ ເບິ່ງມັນເຍົາ. ໂອ້ ຫາຍໃຈພະງາບພະງາບ ໄຄແຕ່ບໍ່ຕາຍພີ່ນ້ອງ. ມັນຈັກແມ່ນນ້ຳເບິດແຕ່ເຫິງປານໃດ ທໍ່ຫຼຸດ. ມັນຫິວນ້ຳແຕ່ເຫິງລະ ມັນບໍ່ມີນ້ຳ. ປົກກະຕິມັນຊິກົດນ້ຳແລ້ວມັນອາບນີ້ເດ້ ອັນນີ້ນ້ຳມາບໍ່ແຫ້ງ ແຫ້ງເບິດເລີຍ. ໄຄແຕ່ໝູຂ້ອຍບໍ່ເຊັດ ຫຼາບພີ່ນ້ອງ. ໝູກຳລັງໃຫຍ່ ກໍຊິໄດ້ຂາຍແລ້ວລະ ເຈັດໂຕເນາະ. ໄຄແຕ່ໝູຂ້ອຍໄມ່ສີມອງເທ່ງພີ່ນ້ອງ ມັນຮ້ອນ ຮ້ອນເອົ້າແຮງອີ່ຫຼີເດ້. ກໍອາບນ້ຳແລ້ວ. ນີ້ຊຸມໝູນ້ອຍ ຟ້າວມາຫາລູກໆ ນີ້ແຫຼະພີ່ນ້ອງເອີຍ. ໄປທາງໃດກໍຫ່ວງແຕ່ໝູນີ້ແຫຼະ ເພາະວ່າຍາມນີ້ມັນຮ້ອນແຮງ ບໍ່ອາບນ້ຳໃຫ້ບໍ່ໄດ້ຕອນທ່ຽງຕອນເຊົ້າ. ກຳລັງໃຫຍ່ ມາມັນຫອບຂຶ້ນ ໄຄແຕ່ປອດບໍ່ຂຶ້ນ ຕາຍເນາະ ໂຊກດີໄປ. ໝູໂຕໜຶ່ງນະເອົາໄປສົມເນາະ ເຫຼືອແຕ່ໝູແມ່ສອງໂຕນີ້ແຫຼະ ແລ້ວກໍໂຕນັ້ນກໍລໍສົມເນາະ. ໂຕໜຶ່ງນະເອົາໄປສົມນະພີ່ນ້ອງ ກໍເລີຍເຫຼືອແຕ່ສອງໂຕຝັ່ງນັ້ນເນາະ. ດຽວຊິພາໄປເກືອປາ ແລ້ວກໍຈັ່ງຊິເມືອເນາະ ວຽກຫຼາຍ. ໂອ້ ມາ ເຂົ້າມາສວນເຮືອນແມ່ເຖົ້າມາລາ ເຂົາເຈົ້າໃສ່ປັ້ນລົມລະ ປັ້ນລົມທາງໜ້າລະ ກັບທາງຫຼັງ ເຂົາເຈົ້າຍັງຖ້າສັງກະສີຢູ່ພີ່ນ້ອງ. ມື້ນີ້ພາກັນໄປເບິດມື້ເລີຍຈ້າ. ນີ້ຊິເຂົ້າໄປເກືອປາພີ່ນ້ອງ. ແມ່ຍາຍ ຢືມໂຄມແດ່. ມີຜູ້ໃດຖືໂຄມມາໄໝ? ທຳອະໄລກິນເຂົ້າແລງ? ເຮັດກັບເຂົ້າບໍ່? ອໍ ໂທ້ ບໍ່ໄດ້ນຸ່ງເສື້ອໄດ້ນະ. ເຮີ ສະຫວັດດີ. ບໍ່ເປັນຫຍັງ ອາກາດມັນຮ້ອນ. ພະ ຢູ່ສວນນີ້ມັນເຢັນເນາະພໍ່ເຖົ້າ. ບໍ່ໄດ້ຄືຢູ່ແຖວຖຽງນະ ແຕ່ວ່າຍັງເຢັນໄດ໋ແຖວສວນເຮົານີ້. ຢູ່ໃສກໍຢູ່ບໍ່ໄດ້ພີ່ນ້ອງ ຢູ່ນີ້ເຢັນສະບາຍ. ມື້ນີ້ອີລຸງແປັບເພິ່ນມາຫຼິ້ນ. ເອີ ກິນເຂົ້າຢູ່ນີ້ກໍດີແລ້ວເນາະ. ເອີ ດີພີ່ນ້ອງ. ມື້ຄືນນີ້ ເພິ່ນຫາຂ້ອຍແລ້ວ ມື້ຄືນເພິ່ນເຫງົາ. ບໍ່ມີຜູ້ນັ່ງເປັນໝູ່ອັນຫົດສວນບໍ? ເພິ່ນວັງເວງເດ້ ເພິ່ນຢູ່ຄົນດຽວ. ເພິ່ນຫົດເລາະແຖວນີ້ ໝູ່ກໍນັ່ງເຝົ້າເພິ່ນຢູ່ແຕ່ລະເທື່ອນະ. ປົກກະຕິແຕ່ລະມື້ວ່າແປັບກິນເຂົ້າແລ້ວ ແປັບຊິນອນຫຼິ້ນຢູ່ນີ້ຖ້າເພິ່ນ. ນອນເຝົ້າເພິ່ນ ເຮົາກໍບໍ່ໄດ້ອອກມາເລີຍ. ນັ້ນນີ້ແລ້ວຈັ່ງເມືອພ້ອມກັນ. ໂອ້ຍ ໄປເກືອປາກ່ອນ. ເກືອປາ ປາກໍບໍ່ໄດ້ເກືອເລີຍເບິດມື້. ເຮົາກໍມາບໍ? ມື້ເຊົ້ານີ້ ນ້ຳຂອງເຈົ້າ ເຮົາວ່າມັນຂາດອອກຊີເຈນຕາຍ. ນ້ຳເຈົ້າບໍ່ໄດ້ແລ້ວ. ກໍໄດ້ສັ່ງອັນນ້ຳປຸນ້ຳປິມາກໍບໍ່ມາ. ເພາະວ່າເບິ່ງຈາກອາການມັນແລ້ວ ມັນມັກລອຍຢູ່ໜ້ານ້ຳເນາະ. ປາປົກກະຕິມັນຊິບໍ່ຂຶ້ນມາໄດ້ ຄັນຜູ້ເຈົ້າບໍ່ມາ. ເປັນນ້ຳຄອງ ຄອງຈະແຄບນີ້. ຂອງອ້າຍແຮ່ງແຄບຫຳ. ນ້ຳມັນເລີຍນີ້. ຂອງອ້າຍບໍ່ໄດ້ຕາຍຈັກໂຕໃດ. ນ້ຳຂອງລາວມັນບົກລົງ ບົກລົງ. ຂອງເຮົາກໍໄຫຼລົງພຸ້ນ ຂອງນ້ຳ. ບໍ່ບົກແນວໃດຜູ້ ມັນຊຶມໄປພຸ້ນ. ເອີ ຂອງອຳມາລາ. ຂອງເຮົາກໍໄຫຼຂອງນ້ຳນະ ຊິເບິດອີກແລ້ວນ້ຳ. ລາວບໍ່ກຸ້ມດອກອຳມາລາ. ເຫັນບໍ່? ໃສ່ໂຊລາເຊວຊະແມ່ໃຫຍ່. ມັນບົກຈົນຈະເປັນເຂດຂອງອຳມາລາ ຂອງຕິ. ຂອງອ້າຍກໍຈະຊິຄຸງດິນ ນະ. ກະຢາຜູ້ມັນຊຶມໄປສູ່. ແມ່ນ ແມ່ນ ມັນຊຶມ ມັນບໍ່ໄດ້ຊຶມອອກແຕ່ຫ້ອງນ້ຳ ມັນຊຶມໄຫຼອອກຜູ້ຂ້າງຜູ້ນ້ຳຂອງເຮົານະ. ເອີ ໄຫຼອອກມາໃສ່ຕູບນີ້ ໃນບ່ອນດອກກະຈຽວນະ. ຂອງ ບໍ່ໄດ້ຄ່ອຍ ມັນຄ່ອຍມາທາງໜ້າທາງ ມັນໄຫຼເບິດ. ລາວຊິໄດ້ຈູບຕົວຫ້ອງນ້ຳຂອງອຳມາລາ. ໂອ້ ນ້ຳມັນຊິໄປເຕັມ. ເປັນເລີນແນະນຳໃຫ້ຂຶ້ນເຮັດຫ້ອງນ້ຳຢູ່ເທິງອີກ. ປາດ ຂີ້ຢູ່ລະເບີດໃສ່ຫົວພວກ. ເຮັດດາດຟ້າຊະເວລາ ເຮັດບ່ອນນັ່ງຊົມວິວຊະ. ຄັນແບບນັ້ນນະ ສາບເລີຍ ບໍ່ໃຫ້ນ້ຳເຂົ້າ ບໍ່ໃຫ້ນ້ຳອອກເລີຍ ກໍຊິໄປເຮັດຢູ່ເທິງພຸ້ນ. ເຕັມແລ້ວກັນໂດດ. ນັ້ນ. ໂອ້ ສະພານໂຄ້ງເພິ່ນພີ່ນ້ອງ ຍ່າງໆຢູ່ຊິບໍ່ຫງາຍລົງບໍ່? ຄັກເນາະ ພໍດີງາມເລີຍ ຄົບສະພານໂຄ້ງເພິ່ນ. ບັນຍາກາດຢູ່ສວນພີ່ນ້ອງ ຢູ່ສວນນີ້ບໍ່ຄ່ອຍຮ້ອນເດ້ ເຢັນສະບາຍ ນີ້ຄືແຖວຖຽງເດ້. ຢູ່ນີ້ມັນໂລ່ງ ແລ້ວກໍມີອາຍນ້ຳຂຶ້ນເນາະ ບໍ່ຄ່ອຍຮ້ອນພີ່ນ້ອງ ເຢັນເດ້. ຢູ່ນີ້ນະບໍ່ຄ່ອຍຮ້ອນ. ປາບອຍກໍບໍ່ແມ່ນຕາຍແລ້ວ ບໍ່ໄດ້ເກືອເບິດມື້ເລີຍ. ໄປທາງໃດເບິດລະ? ນີ້ລອຍມາຖ້າກິນຢູ່. ຊິຕົບນ້ຳໃຫ້ມັນມາກ່ອນ. ຕົບນ້ຳມັນກໍມາເດ້. ໄປໃສເບິດລະ? ງຽບ ຍັງບໍ່ທັນມາເລີຍ ບໍ່ເຫັນຮຸ່ງພີ່ນ້ອງ. ປາຂ້ອຍໄປໃສເບິດ? ຄືບໍ່ເຫັນມາພີ່ນ້ອງ. ບໍ່ມາ ນີ້ມາແລ້ວ. ຊິມາກິນ ນີ້ມາກິນລະ. ອົກຊີກໍບໍ່ໄດ້ເປີດເລີຍມື້ນີ້ ຢ້ານມັນຕາຍກໍພໍແຮງ. ມາແລ້ວພີ່ນ້ອງ ຄືນມັນບໍ່ຄ່ອຍເຫັນ. ໂອ້ ແຕກສວດໆມາລະ. ໂອ້ຍ ມາຫຼາຍພີ່ນ້ອງ ປາຕອນນີ້ມັນໃຫຍ່ຂຶ້ນແລ້ວ ມັນເຫັນຊັດເນາະ ແລ້ວກະເອົາມາປ່ອຍອີກສາມຖົງເດ້ ປາເຂັງນ້ອຍ. ເອົາປາເຂັງນ້ອຍມັນກິນບໍ່ໄດ້ ໂຕກິນໄດ້ກໍກິນໄດ້ ໂຕໃຫຍ່ນະ ໂຕນ້ອຍແຮງກໍກິນບໍ່ໄດ້ພີ່ນ້ອງ. ມັນກໍໄດ້ແຕ່ລອຍຄາບໄປຄາບມາຢູ່ ໄດ້ຊື້ຫົວອາຫານນະ. ເວລາເຮົາລ້ຽງນັ້ນລ້ຽງນີ້ຫຼາຍຢ່າງ ແລ້ວກໍເປັນຫ່ວງໄປທາງໃດກໍ ເວລາໄປຫຼິ້ນໄປທ່ຽວ ຈັ່ງວ່າບໍ່ຄ່ອຍ ບໍ່ເຫັນບໍ່ອອຍໄປຫຼິ້ນໃສແນວນີ້ພີ່ນ້ອງ ໄປທ່ຽວໃສ ເພາະວ່າໄປໃສກໍມີແຕ່ຟ້າວກັບມາເບິ່ງປາເບິ່ງຫຍັງເບິ່ງສັດເຮົາເດ້. ໄປໃສກໍເປັນຫ່ວງ ໄປຫຼິ້ນທ່ຽວບໍ່ມ່ວນພີ່ນ້ອງເນາະ. ນີ້ແຫຼະ ການລ້ຽງນັ້ນລ້ຽງນີ້ກໍ ມັນກໍມີທັງຂໍ້ດີຂໍ້ເສຍເນາະ. ຂໍ້ເສຍຄືເຮົາບໍ່ມີເວລາໄປໃສ ມີເວລາແຕ່ຢູ່ກັບມັນ ດູແລມັນຈັ່ງຊີ້. ແຕ່ວ່າຂໍ້ດີຂອງມັນກໍຄືເຮົາເຮັດໃຫ້ເຮົາແບບ ພໍໄດ້ກິນພໍໄດ້ຫຍັງຫັ້ນນະ ພໍໄດ້ກິນເນາະ ພໍໄດ້ຊື້ພໍໄດ້ຂາຍ. ບໍ່ຢາກເຫັນຫຸງກິນເນາະ. ມັນຈື່ພີ່ນ້ອງ ຍາມກາງເວັນນີ້ຍ່າງມາມັນແລ່ນໃສ່ໂລດ. ເວລາຕັກກິນຫຼືອີ່ຫຍັງກໍບໍ່ຍາກດອກ. ເມື່ອຫາກິນເຂົ້າອາບນ້ຳແລ້ວ ຈັ່ງຊິອອກມາຫົດສວນເນາະ ເພາະວ່າເມື່ອຍພີ່ນ້ອງ ກວ່າຊິແລ້ວນີ້ກໍບໍ່ອອກມາແຕ່ 5 ໂມງ ຫາກໍແລ້ວ. ພຸ້ນ ກິນຕົ້ມແຕ້ມ ຕົ້ມແຕ້ມຢູ່. ດຽວຊິກັບກ່ອນພີ່ນ້ອງ ເປັ່ງນ້ຳໄວ້ ໂອ້ຍ ນ້ຳບົກພີ່ນ້ອງ ຜ້າຢາງຂາດ ມັນຊຶມອອກໄປນີ້ເບິດເລີຍ ມັນຊຶມອອກໄປໃສ່ຕູບນີ້ພີ່ນ້ອງ ນີ້ດອກກະຈຽວນີ້ ບໍ່ໄດ້ຫົດນ້ຳເລີຍເດ້ ແຕ່ວ່າມີນ້ຳເບິ່ງ ຊຶມຂຶ້ນມາຮອດໜ້າດິນເລີຍ ຜ້າຢາງໜ້າຊິຂາດໃນນີ້ ນີ້ ບໍ່ລະ ທາງພຸ້ນກໍຊຶມລົງພຸ້ນ ທາງນີ້ກໍຊຶມລົງນີ້ ບາດນີ້ ສົງໄສຊິໄດ້ເຮັດໃສ່ໂຊລາເຊວຫັ້ນນະນີ້ ດຽວຊິເກັບເງິນໃສ່ ເຮັດໂຊລາເຊວໃສ່ຊະ ປີໜ້າຊິສາບເລີຍຊະພີ່ນ້ອງເນາະ ບໍ່ໄຫວແນວນີ້ ດຽວຊິກັບກ່ອນ ມາຊ່ວງເດິກໆ ຈັ່ງຊິມາຫາຫົດຜັກເນາະ ເຫັນບໍ່ພີ່ນ້ອງ ນ້ຳປຽກໆນີ້ແມ່ນເບິດແຫຼະ ນ້ຳຊຶມອອກມາແຕ່ຄອງບໍ່ອອຍ. ດອກກະຈຽວກໍເຫັນບໍ່ ບໍ່ແມ່ນຍາມຝົນ ແຕ່ວ່າດອກກະຈຽວອອກ ເພາະວ່ານ້ຳມັນຊຶມອອກມາພີ່ນ້ອງນີ້ ມັນໂຜ່ເບິດນີ້ ມີແຕ່ດອກກະຈຽວເບິດນີ້ ເດ້ ຍ່າງໄປຍ່າງມາກໍເຕະດອກກະຈຽວ ເຫັນບໍ່ ດອກກະຈຽວຂ້ອຍພົ້ນເບິດແລ້ວ ນີ້ ແມ່ນເບິດແລ້ວພີ່ນ້ອງ ໂຕໃດມັນສີນີ້ ແຖວນີ້ກໍໜ້າຊິອອກນະ ເພາະວ່າບອຍປູກລຽງກັນມາເບິດ ພີ້ ລຽງມາຮອດພີ້ ຮອຍນ້ຳຊຶມອອກເດ້ນີ້ພີ່ນ້ອງ ເຫັນບໍ່ ນ້ຳໃນຄອງຈອບົກ ໂອ້ຍ ຢຽບດອກກະຈຽວອີກແລ້ວພີ່ນ້ອງ ເຫັນບໍ່ ບອຍຊິບໍ່ຍ່າງເອົາທາງນີ້ ມັນບໍ່ເຫັນ. ປ່ຽນບ່ອນຍ່າງກ່ອນ ແມ່ນເບິດພີ່ນ້ອງ ແຖວນີ້ ປາແມ່ອຳມາລາເພິ່ນວ່າຕາຍອີກແລ້ວ ຊິບໍ່ຕາຍນະພີ່ນ້ອງ ມັນຂາດອົກຊີ ເບິ່ງນ້ຳ ຄວາມນິ່ງຂອງນ້ຳຫັ້ນນະ ເບິ່ງແດ່ ເຮົາບໍ່ຕີງບໍ່ນິ່ງເລີຍ ເພາະວ່າມັນເປັນຄອງ ແລ້ວມັນບໍ່ຄືໜອງເດ້ ໜອງຍັງວ່າໜ້ານ້ຳມັນກວ້າງເດ້ ລົມພັດລົມໄປລົມມາ ນ້ຳມັນກໍຊິຕີງໄປຕີງມາເດ້ ອັນນີ້ນ້ຳມັນນິ່ງ ເຫັນບໍ່ ນີ້ ປົກກະຕິປາມັນຊິບໍ່ຂຶ້ນມາເດ້ ມັນຂຶ້ນມາຫາຍໃຈເຕັມຢູ່ນີ້ ມັນຂາດອົກຊີ ເຮັດຄອງກໍຊິຍາກແບບນີ້ແຫຼະພີ່ນ້ອງ ບໍ່ຄືໜອງເນາະ ເປັນເລື່ອງປົກກະຕິ. ແມ່ເພິ່ນກໍມາຕະຫຼອດ ໄປນຳກັນເບິດມື້ ມື້ນີ້ຈົນຄ່ຳ ປາຍັງຕາຍ ປາຕະພຽນນະ ອຳມາລາ ຕາຍຈັກໂຕກໍ ຕາຍແຕ່ລະໂຕ ມີແຕ່ປານິນ. ໂອ້ຍ ປານິນຕາຍນະ ມັນບໍ່ທຳມະດາແລ້ວ ປານິນໂຕຕາຍຍາກຢູ່ແລ້ວ ຕາຍ ມັນຂາດອົກຊີ ເຮົາຍັງວ່າ ສັ່ງ ໜຶ່ງວ່າກໍເປັນນຳອາກາດນຳ ສັ່ງອົກຊີ ບໍ່ ບໍ່ ອາກາດມັນຮ້ອນເດ້ ເວົ້າງ່າຍໆວ່າມັນຂຶ້ນມາໜ້ານ້ຳຫຼາຍ ມັນກໍຂາດອົກຊີຄືວ່າແຫຼະ. ແມ່ນ ປົກກະຕິມັນຊິບໍ່ ນ້ຳຂອງມາລາມັນເລິກກວ່າຂອງອ້າຍອີກເດ້ ແຖມຂອງລາວມັນເປັນດິນຢູ່ພື້ນ ແຮ່ງຊິຕາຍຍາກກວ່າຂອງເຮົາອີກ ຂອງເຮົາມັນບໍ່ໄດ້ມີດິນເດ້ ຄ້າຍຄືອ່າງຊີເມັນ. ຂອງມຶງເປັນນ້ຳບົວບວຍເລີຍ. ຂອງເຮົາມີອົກຊີ. ຈະໃສ່ອົກຊີບໍ່? ເອີ ແລ້ວຈະບໍ່ຕາຍ. ຂອງອ້າຍບໍ່ໄດ້ຕາຍແລ້ວ. ເວລາມຶງ ເວລາ ຕື່ນມາມື້ໃດກໍຕາຍມື້ນັ້ນ. ເອີ ເຮົາຄິດໄວ້ແລ້ວ ເຫັນບໍ່ ຈັ່ງຊື້ອົກຊີເຈນ ເອີຍ ນ້ຳພຸມາໄວ້ກ່ອນ. ລຸກຊ້ຳຊິລຸກ. ຊື້ມາໃຊ້ຕອນນີ້ກໍທັນຢູ່. ທັນ. ສັ່ງມາ. ຟ້າວສັ່ງມາ. ນີ້ແຫຼະ ເຮັດຄອງມັນຍາກທຸກຢ່າງ ບໍ່ຄືເຮັດໜອງ ແຖມຄອງເລິກເທົ່າໃດແຮ່ງກໍລົມບໍ່ຜ່ານ ແຮ່ງເຕັກ ນ້ຳມັນນິ່ງ. ອາກາດບໍ່ເຂົ້າ. ນ້ຳມັນອືດເນາະ. ແມ່ນ ນ້ຳມັນອືດ ມັນບໍ່ໄຫຼເລີຍ ບໍ່ຕີງເລີຍ. ນ້ຳມັນຢູ່ໃນຈຸດເດີມ. ແມ່ນ. ມັນຄືເປັນໜອງ ກຳລັງຍ່າງກຸ້ງ ຖ່າຍກິນຍ່າງກຸ້ງກ່ອນ. ນ້ຳມັນວົນວຽນເດ້. ແມ່ນ ແມ່ນຄວາມເວົ້າແປັບເວົ້າພີ່ນ້ອງ ນ້ອງຍັງວ່າລົມພັດແລ້ວມັນກໍໝູນໄປໝູນມາເນາະ. ນ້ຳມັນແບບວ່າມັນຕິງເດ້. ອັນນີ້ວ່າແບບຊື່ໆຢູ່ເນາະ ແລ້ວມັນລົມຜ່ານມັນວິດເລີຍເດ້. ແມ່ນ ສາມາດເປົ່າໄດ້. ນະ ສັງເກດງ່າຍໆໂລດພີ່ນ້ອງ ບອຍເຂົ້າໄປສຶກສາໃນຢູທູບ ເຂົາວ່າຄັນປາມັນຢາກຂາດອົກຊີນີ້ແມ່ນໂລດ ມັນຂຶ້ນມາລອຍແຖວໜ້ານ້ຳ ມັນບໍ່ຂຶ້ນມາຫາຍໃຈ ຫາຍໃຈ. ເວົ້າງ່າຍໆວ່າ ເຈົ້າລອງອັນເລັງເບິ່ງ ລົງໄປມຸດເບິ່ງຢູ່ພື້ນວ່າມັນຊິເປັນແນວໃດ ຄວາມຄັບແຄບຂອງມັນ ເນາະ. ຈາກທີ່ມຸດຢູ່ນີ້ກັບໄປມຸດຢູ່ໜອງນະ ທຽບກັນໂລດແຫຼະ. ແມ່ນ. ໃນໜອງມັນ ຢູ່ພື້ນນີ້ແນວໃດກໍໃນໜອງຊິ ລະບົບອັນນັ້ນມັນຊິເຢັນກວ່າຢູ່ແລ້ວ. ແມ່ນໆ. ໝໍນີ້ມັນຊິ ພື້ນທີ່ມັນແຄບ ແຖມຢູ່ເລິກອີກນະຄັບ. ແມ່ນ. ມັນບໍ່ໄດ້ເລິກຂຶ້ນມາຮອດໜ້າດິນຊ້ຳເລີຍ ມັນເລິກແຮງ ນີ້ຄືມັນຂັງປາໄວ້ຕາຍ. ຂອງເຮົານະຍັງບໍ່ໄດ້ຕາຍຈັກໂຕ ເພາະວ່າມັນມີອົກຊີຢູ່ ອາກາດຮ້ອນກໍຍັງວ່າມີອົກຊີ. ອໍ ມາລາກໃສ່ອົກຊີມັນເລີຍ. ອີແມ່ວ່າເສຍຫຍ້າບຸກກູ ຕົ້ນໄມ້ກູຫັກບຸດ. ຫັ້ນ FC ເວົ້າແລ້ວແມ່ນຄວາມລາວ ຈັກໜ້ອຍອີແມ່ເຖົ້າລາວຊິມາເສຍຫຍ້າເຈົ້າເບິດ ແລ້ວຂອງເຮົາອີກກຳລັງຂຶ້ນນີ້ເສັດ. ກູມາເປະມາໂຮລາວຈັ່ງໄດ້ອອກໄປ ຫັກທົບ ຫັກທົບ. ເຮົາເຂົ້າມາ ລາວອັນກຳລັງເສຍຢູ່ໃນນານພັກ ບໍ່ຮ້ອນແດດຕິຍາຍ ຮ້ອນຫຼາຍລາວວ່າ ຕາເວັນເຂົ້າລົງແລ້ວ. ເມື່ອລາວກໍເຊົາຫາບນັ່ງໜ້າຫ້ອງນ້ຳ ລາວເມື່ອຍ. ຕາເວັນມັນເລີ ຕາເວັນມັນເລີ ມາແຕ່ໃສອີກວ່າຍາຍ ຄືເມື່ອຍແທ້ດຽວນີ້ ວ້າຍ ມາແຕ່ເສຍຫຍ້າຢູ່ສວນລາວ. ພີ່ນົນຈ້າງ 500 ແລ້ວກໍເອົາເງິນ ເອົາແຕ່ເງິນ ແຕ່ລາວໄມ່ທຳຕາມ ລາວກໍຈູດຄືເກົ່າ ລາວກໍຈູດແຕ່ເຊົ້າ. ຢ່າໄປຫ້າມລາວ ຢູ່ໄທພາເຂົາພັດກົດໝາຍເນາະ ເຂົາຫ້າມຈູດປ່າ ຈູດຫຍັງ ຈູດຂະຫຍະ ລົດພາວະໂລກຮ້ອນ. ຄຸນຍາຍລາວຄົນດຸ ຄົນຂະຫຍັນ. ລາວດຸໂພດອັນນະ ດຸເກີນພີ່ນ້ອງອັນນະ ລາວເຮັດໝູນເບິດຢູ່ໃສເຂົາມັນລະແປນ. ກຳລັງຍ່າງກຸ້ງ ໂອ້ຍ ມັນກໍຍ່າງນຳແນ່ນີ້. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະ ຊິກັບບ້ານໄປຫາອາບນ້ຳກ່ອນ ຈັ່ງຊິອອກມາຫົດສວນ ເມື່ອຍ. ເອົາ ບໍ່ທັນໄດ້ຫົດບໍ່? ເຮົາໄປເກືອໝູ ໝູກໍຈົນຢາກຕາຍ ມັນເຊົາມາງາບມາງາບຢູ່ ຈົນຊິປອດຂຶ້ນຕາຍ. ກະວ່າຊິອອກມາກະງຽບເນາະ ແປັບເນາະ. ບາງເທື່ອມັນກໍເມື່ອຍ ສະບາຍອອກມາ ບາງເທື່ອມັນອອກເມືອນອນ ແລ້ວກໍນອນໃນຫ້ອງ ແລ້ວກໍ ໂອ້ ຕາຍກໍຢ່າແມ່ມັນເມື່ອຍ. ໄປແລ້ວພີ່ນ້ອງ ສະບາຍດີ. ໂອ້ຍ ເມື່ອຍແຮງ.